ທາງຝັ່ງໄທຕົກຢູ່ບໍ່ ພີ່ນ້ອງເອີຍເນາະ. ໂອ້ ຍ້ອຍຕາມສອດຕາມມຸມນີ້ແຫຼະ ເພາະວ່ານ້ອງເຮັດແຕ່ກີ້ບໍ່ເປັນເນາະ. ໝົດ ນີ້ມາແຕ່ວັນທີ ຊິມາວັນທີ 26 ຮອດ 30 ນີ້ເນາະ ພາຍຸຊິເຂົ້າມາ. ຂໍຄວາມແນະນຳເນາະ ນຳ FC ແຫຼະ ວ່າຊິດີບໍ່ ທີ່ບ່າວນົງສະເໜີໄປເນາະ. ໜຶ່ງ ຖ້າບ່າວນົງຊິເທີນເອົາລົດຄັນໃໝ່ເນາະ ແຕ່ວ່າແນ່ໆກໍຄືລາຄາໜ້າຈະແພງກວ່າຄັນເກົ່າຢູ່ແລ້ວ. ພີ່ນ້ອງເອີຍ ເປີດພາບມາບາດນີ້ ວ້າໂທ້ ພາຍຸເຂົ້າລາວໃຕ້ເດີພີ່ນ້ອງເດີ ບາດນີ້ ເຮືອນຊານບ້ານຊ່ອງບໍ່ເປັນຕາຢູ່ເລີຍພີ່ນ້ອງເອີຍ ປຽກໝົດບ່າວນົງບາດນີ້. ໂອ້ໂທ້ ຕົກແຕ່ຄືນນີ້ ໝົດມື້ໝົດຄືນເລີຍພຸ້ນ ພາຍຸຖະຫຼົ່ມລາວໃຕ້ພີ່ນ້ອງເອີຍເນາະ. ແບບຝົນລິນເລີຍພີ່ນ້ອງເອີຍເນາະ. ເທິງຝົນເທິງລົມ ຄວາມແຮງຄືນນີ້ ເຮືອນບ່າວນົງປຽກໝົດ ຮົ່ວໝົດເລີຍພີ່ນ້ອງເນາະ. ບໍ່ໃຫ້ເວົ້າ ເຕັມ ຍ້ອຍໃສ່ຫົວເລີຍພີ່ນ້ອງເນາະ. ຝົນພາຍຸເຂົ້າຖະຫຼົ່ມທະລາຍ ປຽກໝົດອັນນີ້ ນີ້ປຽກໝົດເລີຍເດ້ພີ່ນ້ອງເນາະ. ໂອ້ໂທ້ ໂອ້ຍ ນ້ຳກະເຕັມທາງເລີຍ ເປັນບວກເປັນຫຍັງ ເຂົາເຈົ້າກໍປ່ອຍນ້ຳພີ່ນ້ອງເອີຍເນາະ. ຝົນຕົກແຮງຂະໜາດ ໂອ້ໂທ້ ຈົນບໍ່ມີບ່ອນໄຫຼ ຝົນຕົກ ຝົນກະໜ່ຳ ບໍ່ມີນ້ຳຊິໄຫຼເລີຍພີ່ນ້ອງເອີຍເນາະ. ເອົາ ເປັນໃດເນາະ ຫັນໜ້າຫັນຕາມາທາງນີ້ບາດນີ້ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເປັນໃດເນາະ. ມື້ນີ້ກະວ່າຊິອອກເດີນທາງພຸ້ນແຫຼະ ໄປແປງລົດແຫຼະພີ່ນ້ອງເອີຍເນາະ. ແລ້ວກະວ່າຊິເບິ່ງກ່ອນ ຖ້າວ່າລົດລາງ ໃນຈິດໃນໃຈກໍວ່າຊິເທີນເອົາຄັນໃໝ່ພີ່ນ້ອງເນາະ ເພາະວ່າຄັນເກົ່າມັນໃຊ້ງານບໍ່ພໍຄາວກະມີບັນຫານະ. ຖ້າສົມມຸດແປງໄປກໍຢ້ານມີບັນຫາຕະຫຼອດເນາະ ເພາະ FC ເພິ່ນກະ ທາງຜູ້ໃຫຍ່ເພິ່ນກໍວ່າ ຖ້າວ່າເຮົາໄດ້ແປງແລ້ວ ມຶງຊິແປງເລື້ອຍໆເລີຍ ເພິ່ນວ່າເນາະ. ເພິ່ນກໍແນະນຳວ່າ ຖ້າວ່າມີເງິນບໍ່ ຫຼືວ່າຢາກເທີນກະເທີນກ່ອນເນາະ ຖ້າວ່າບໍ່ເທີນກະຂາຍອອກເລີຍ ເອົາເງິນນັ້ນໄປເຮັດແນວອື່ນ ເພິ່ນວ່າເນາະ. ເຮັດເຮືອນເຮັດຊານບໍ່ ເຮັດຮ້ານເຮັດໂຮງບໍ່ ເພິ່ນບອກແນວນັ້ນ ເພິ່ນແນະນຳເນາະ. ຖ້າວ່າຊິເອົາລົດກະໃຫ້ເອົາຄັນໃໝ່ເລີຍຊະ ລາວວ່າເນາະ ໄປເທີນເອົາຄັນໃໝ່ຊະ ເພາະວ່າຄັນເກົ່າມັນ ຄັນໄດ້ສໍມັນກໍສໍເລີຍເດ້ພີ່ນ້ອງເອີຍເນາະ ເພິ່ນວ່າ. ຕາມເພິ່ນເຄີຍດິນລົດ ເພາະບ່າວນົງກໍບໍ່ເຄີຍເນາະ. ແມ່ນຢູ່ເປັນຊ່າງ ຊ່າງກໍບໍ່ແມ່ນວ່າປະສົບການຫຼາຍເນາະ. ບໍ່ເຄີຍຫຼິ້ນລົດແບບລົດນີ້ເນາະ ບໍ່ເຄີຍແປງລົດພວກກະບອກກະບະນີ້ບໍ່ເຄີຍ ເປັນແຕ່ລົດຮຸນໄດເນາະ. ລົດຮຸນໄດມັນ ບ່າວນົງຮູ້ໝົດຢູ່ເນາະ ແຕ່ວ່າລົດໃຫຍ່ນີ້ ລົດກະບອກກະບະບໍ່ຮູ້ເນາະ. ລະບົບຂອງລະບົບໄຟບໍ່ທັນຮູ້ ບໍ່ໄດ້ຮຽນເນາະ ໂຕນີ້ ກໍເລີຍວ່າບໍ່ຮູ້ ກໍເລີຍບໍ່ມີປະສົບການໃນການໄປຫາຊື້ຫາຫຍັງເນາະ. ກະແນະນຳ ຕອນນັ້ນວ່າຊິໄປຊື້ ກະພາບ່າວຕຽງໄປ ແລ້ວຊິພາບ່າວຕຽງ ແຕ່ເພິ່ນເດີນທາງກັບເມືອ ເພິ່ນວ່າລ່ອງແຈ້ງເນາະ ໄປຊ່ອຍເຫຼືອຜູ້ຕິດຖ້ຳຫັ້ນແຫຼະ. ຕອນນັ້ນກໍເລີຍວ່າບໍ່ໄດ້ ເພິ່ນບໍ່ໄດ້ມາເນາະ. ແຕ່ວ່ານີ້ກະ ບ່າວນົງກະຊິໄປເບິ່ງເລືອກດີໆເນາະ ສ່ຳຊິບ່າວນົງເລືອກໄດ້ຫັ້ນແຫຼະ. ແຕ່ວ່າລາຄາມັນກະຊິໜ້າຈະແພງກວ່າເກົ່າເນາະ ຖ້າວ່າເຮົາໄປເທີນ. ແຕ່ເພິ່ນກໍດີແດ່ວ່າເຮົາມີເງິນໃນລົດຫັ້ນເນາະ ວ່າຊິແພງສ່ຳໃດກໍໄປເບິ່ງໄປຊົມເນາະ. ເພາະວ່ານົງກໍຊິເຂົ້າໄປມື້ນີ້ຕາມເບິ່ງ ຖ້າວ່າໄດ້ເຂົ້າໄປ ຖ້າບໍ່ໄດ້ເຂົ້າກໍບາງທີມື້ອື່ນ ເພາະວ່າຝົນຕົກແນວນີ້ຢ້ານໄປຍາກແດ່ເນາະ. ຝົນຕົກຝົນລິນ ໂອ້ ເຮືອນຊານບ້ານຊ່ອງກໍໝົດ ໂອ້ຍ ເປັນໄງເນາະ ປຽກໝົດ ສະໝົດນະ ແຖວນີ້ກໍ ເປັນຫຍັງ ໂດຍ ກິນເຂົ້າ ໄດ້ຫຍັງກິນ? ແກງຜັກໝາກອຶ ບໍ່ໂຕ ອາຫານດີແທ້. ໂອ້ ຕະຫຼາດບໍ່ໄດ້ ຝົນຕົກໜັກຫຼາຍ. ເອົ້າ ໄດ້ກິນໂຕນີ້ກໍອາຫານດີຫັ້ນແຫຼະ ໂຕນີ້ແຫຼະປອດສານພິດ ເກັບຢູ່ສວນເບົາຕຽງເພິ່ນເນາະ. ແມ່ເຖົ້າກໍນອນບໍ່ສະບາຍ ຈັກຊິວ່າເພິ່ນເນາະ ເພິ່ນກໍບໍ່ສ່ວງບໍ່ເຊົາຈັກເທື່ອ ຍັງຄືເກົ່າ. ກໍເລີຍມາແຈ້ງ FC ເນາະ ເຮືອນກໍບໍ່ເປັນຕາຢູ່ເລີຍ ເຮືອນບ່າວນົງເນາະ ເຮືອນກໍປຽກໝົດເນາະ. ຈັກຊິວ່າບ່ອນພາຍຸແຕ່ຄືນນີ້ພຸ້ນເດ້ ແມ່ນບໍ່? ໝົດຄືນເລີຍເນາະ ຕົກແຕ່ຕອນ 8 ໂມງເດ້ເນາະ 8 ໂມງແລງ ຫຼືວ່າທຸ່ມໜຶ່ງ ຕົກແຕ່ທຸ່ມໜຶ່ງ ນີ້ກໍ 8 ໂມງແລ້ວ ກໍຍັງບໍ່ 24 ຊົ່ວໂມງ ກໍຍັງບໍ່ທັນ 12 ຊົ່ວໂມງເນາະ ກຳລັງ 12 ຊົ່ວໂມງຝົນຕົກ ເຮົາຮອດຕອນແລງ 8 ໂມງແລງ ຮອດພໍດີ 24 ຊົ່ວໂມງເລີຍແຫຼະ ຝົນຕົກ. ປົກກະຕິແຫຼະ ຢູ່ສະຫວັນນະເຂດກໍນ້ຳຖ້ວມເລີຍເນາະ ຢູ່ປາກເຊກໍນ້ຳຖ້ວມ ຢູ່ຄຳມ່ວນກໍຖ້ວມ ໂອ້ຍ ຖ້ວມຫຼາຍເດ້ປີນີ້ເນາະ ແຕ່ວ່າທາງລາວໃຕ້ນີ້ຍັງບໍ່ທັນ ມີແຕ່ຢູ່ປາກເຊເນາະ ຖ້ວມ ແຕ່ວ່າທາງອັດຕະປື ທາງເຊກອງຍັງເນາະ ແຕ່ວ່າເພິ່ນວ່າພາຍຸນີ້ມາແຕ່ວັນທີ ຊິມາວັນທີ 26 ຮອດ 30 ນີ້ເນາະ ພາຍຸຊິເຂົ້າມາ ນັ້ນແຫຼະເພິ່ນວ່າ ຝົນຊິມາແຮງ ເປັນຈັ່ງໃດເນາະ ກໍເລີຍວ່າຊິຖາມ FC ພີ່ນ້ອງເນາະ ໃນຄລິບນີ້ແຫຼະ ທີ່ມາຖອງມາຖາມວ່າ ຢາກໃຫ້ FC ຕັດສິນໃຈນຳກັນເນາະ ວ່າບ່າວນົງຢາກປຶກສາແຫຼະ FC ແລ້ວກະຖ້າວ່າບ່າວນົງເວົ້າແລ້ວກະໃຫ້ FC ຄອມເມັນມາເນາະ ເພາະວ່າບ່າວນົງກະຊິອ່ານທຸກຄອມເມັນແຫຼະ ແຕ່ບາງທີກໍບໍ່ໄດ້ຕອບເນາະ ແຕ່ໄດ້ອ່ານໝົດຫັ້ນນະ ເພາະວ່າບໍ່ໄດ້ຕອບ ພີ່ນ້ອງເອີຍເນາະ ບໍ່ທັນຫັ້ນແຫຼະ. ກໍຢາກໃຫ້ FC ຄອມເມັນມາວ່າ ທຳເທົ່າທີ່ບ່າວນົງເວົ້າມານີ້ ມັນອັນໃດມັນດີເນາະ ກໍໃຫ້ແນະນຳເບິ່ງເນາະ ຄືບ່າວນົງຊິໄປແປງລົດເນາະ ແຕ່ແປງກໍໝົດ 10 ແຫຼະເນາະ ລະດັບ 10 ປາຍນີ້ແຫຼະ ຖ້າແປງກໍປະມານນັ້ນ ແລ້ວກໍຖ້າວ່າແປງ ກະຄື FC ວ່າເນາະ ມີຜູ້ໃຫຍ່ເພິ່ນວ່າ ຖ້າແປງອີກກະໜ້າຈະໄດ້ແປງເລື້ອຍໆ ເພິ່ນວ່າເນາະ ແປງຕະຫຼອດຫັ້ນນະ ເພາະວ່າລົດມັນໄດ້ສໍເລີຍ ເພິ່ນວ່າ ຖ້າວ່າຕັດບັນຫາໃນການ ເຖິງວ່າເຮົາຂີ່ມາປະມານ 3-4 ເດືອນ ບໍ່ທັນແປງຍັງແຄ່ແນ່ໄດ໋ເນາະ ອັນນີ້ນີ້ກຳລັງເດືອນໜຶ່ງເອງ ເດືອນໜຶ່ງ 2 ເດືອນເອງ ແປງໝົດເງິນຢາກເຂົ້າ 10 ຢາກເຂົ້າ 20 ລ້ານເນາະ. ເຂົ້າ 1000 ຫຼຽນແຫຼະ ເຂົ້າ 1000 ຫຼຽນມັນກະໜັກສຳລັບບ່າວນົງ ເພາະວ່າບ່າວນົງກະບໍ່ມີລາຍໄດ້ເນາະ ລາຍໄດ້ບໍ່ໄດ້ຫຼາຍຄື ເອີ້ນວ່າຢູທູບເບີຄົນອື່ນນີ້ເນາະ. ສຳລັບບ່າວນົງຍອດວິວກະຄືເຫັນນັ້ນແຫຼະ ກະບໍ່ຮູ້ວ່າຢູທູບບ່າວນົງຊິຕອນໃດຫັ້ນນະ ກະບ່າວນົງກໍບໍ່ຢາກປາດຖະໜາດອກເລື່ອງຕົວນັ້ນເນາະ ບ່າວນົງກໍຢາກໃຫ້ມັນຢູ່ນຳບ່າວນົງຕະຫຼອດຊີວິດນັ້ນແຫຼະ ບໍ່ຢາກໃຫ້ ເພາະວ່າບ່າວນົງມີຊ່ອງດຽວນີ້ເນາະ ຖ້າວ່າໄປກະຈັກຊິຫາເງິນມາແນວໃດອີກບັດນີ້ເນາະ ຊິຊ່ອຍຄົນແນວໃດ ກໍເລີຍຢາກໃຫ້ ຢາກຖາມເພິ່ນ ຂໍຄວາມແນະນຳເນາະ ນຳ FC ແຫຼະ ວ່າຊິດີບໍ່ທີ່ບ່າວນົງສະເໜີໄປເນາະ. ໜຶ່ງ ຖ້າບ່າວນົງຊິເທີນເອົາລົດຄັນໃໝ່ເນາະ ແຕ່ວ່າແນ່ໆກໍຄືລາຄົມລາຄາໜ້າຈະແພງກວ່າຄັນເກົ່າຢູ່ແລ້ວນີ້ເນາະ ເພາະວ່າຖ້າບ່າວນົງໄປເທີນ ບ່າວນົງກໍຊິເອົາລົດໂຕ ໂຕສູງເນາະ ກະບະສູງຫັ້ນນະ ບໍ່ແມ່ນໂຕເຕ້ຍ. ແຕ່ວ່າປີນີ້ບ່າວນຸ່ງບໍ່ໄດ້ວ່າປີສູງປີຕ່ຳເນາະ ເອົາທີ່ເງິນ ເອີ້ນວ່າຕິດໜີ້ບໍ່ຫຼາຍນະ. ຖ້າວ່າມີເນາະ ຖ້າວ່າມີໂຕປີຕ່ຳທີ່ເອີ້ນວ່າຕ່ຳກໍບໍ່ຕ່ຳປານໃດດອກ ຕ່ຳປະມານ 19 ຂຶ້ນໄປເນາະ. ຖ້າ 18 19 ລົງມານີ້ກະ ບ່າວນຸ່ງກະບໍ່ກ້າຊື້ ເພາະມັນໃຊ້ງານມາດົນຫັ້ນນະ ຄືເຂົາວ່າແຫຼະ ໃຊ້ລົດຫຼາຍ ເອີ້ນວ່າເຂົາໃຊ້ຫຼາຍປີແລ້ວ ເຮົາຊື້ກໍໜ້າຈະເພເນາະ. ແຕ່ວ່າບ່າວນຸ່ງຊື້ປີ 2024 ນີ້ຍັງເພນະ ຍ້ອນຊິໄປຊື້ 17 18 16 15 ເນາະ. ຄັນປີ 16 15 14 17 18 ກໍໜ້າຈະກວ່ານັ້ນເນາະ ເພນະ. ບ່າວນຸ່ງກໍເລີຍເລືອກວ່າໃຫ້ຊື້ແຕ່ປີ 2019 ຮອດປີ 2020 24 ນີ້ແຫຼະ. ແຕ່ວ່າກໍແລ້ວແຕ່ວັດດວງເອົາແຫຼະພີ່ນ້ອງ ເອົາໄປເທີນ ກໍເລີຍຢາກຂໍຄຳແນະນຳນຳ FC ເນາະ. ໜຶ່ງ ຊິໃຫ້ແປງບໍ່ພີ່ນ້ອງເນາະ ຊິໃຫ້ໄປແປງບໍ່ ຫຼືສອງ ຄືເທີນເອົາລົດໃໝ່ບໍ່ນີ້ນະ ໃຫ້ FC ຊ່ວຍແນະນຳພີ່ນ້ອງເນາະ ແລ້ວກໍຄອມເມັນມາພີ່ນ້ອງເນາະ ວ່າສອງຢ່າງນີ້ໃຫ້ເລືອກ ໃຫ້ບ່າວນຸ່ງເລືອກຕົວໃດພີ່ນ້ອງເນາະ. ໜຶ່ງ ເອົາຄັນເກົ່າ ສອງ ເທີນເອົາລົດຄັນໃໝ່ພີ່ນ້ອງເນາະ. ເພາະຄັນວ່າເຮົາເລືອກຄັນເກົ່ານີ້ ບ່າວນຸ່ງກໍບາງທີຊິຂາຍພີ່ນ້ອງເນາະ ຂາຍແລ້ວກໍຊິເອົາເງິນຊື່ໆ ເອົາເງິນມາພີ່ນ້ອງເນາະ ຊິໄດ້ເທົ່າໃດເຮົາບໍ່ຮູ້ ເພາະເຮົາຂາຍມັນກໍຄືເຫັນແຫຼະພີ່ນ້ອງເນາະ ໃນຄລິບນັ້ນແຫຼະ ໃນລົດບ່າວນຸ່ງ ໜຶ່ງ ຄວັນດຳ ສອງ ຊົກ ຫຼືວ່າຊົກຊື່ຫຍັງນີ້ແຫຼະເນາະ ແລ້ວກໍສາມ ຄືແວ່ນແຕກເນາະ ແລ້ວກໍອີ່ຫຍັງເອີ້ນວ່າແວ່ນແຕກ ແວ່ນໜ້າ ກະຈົກໜ້າພີ່ນ້ອງເອີຍເນາະ ກະຈົກໜ້າແຕກ ແລ້ວກໍຕາສະປອດໄລ້ ເອີ້ນວ່າຕາຕັດໝອກກັບອອກນີ້ເນາະ ກັນຊົນທາງໜ້າກະມັນມີຂູດໜ້ອຍໜຶ່ງນີ້ເນາະ ເພາະວ່າບ່າວນຸ່ງຖອຍຂັບລົດເຂົ້າໄປໃນບ່ອນໄວ້ລົດຫັ້ນແຫຼະ ກໍເລີຍໄປທຸຍລົດຈັກໜ້ອຍໜຶ່ງນີ້ເນາະ. ແລະທາງຫຼັງອີກກະມີຕຳໜິຄືການເຂົາເຈົ້າມາຊົນນີ້ເນາະ ມາຊົນທາງຫຼັງນີ້ນະ ກໍເລີຍວ່າຢາກຖາມ FC ນີ້ເນາະ ຖາມ FC ຂໍຄວາມແນະນຳ ແນະນຳ FC ຜູ້ ພາຍຸ ນີ້ ອາລົມ ໂອ້ ໂອ້ ແຮງອີ່ຫຼີ ເບິ່ງມາຫຸ້ມໆໆ ມາບາດດຽວ ບາດດຽວເດ້ພີ່ນ້ອງ. ໂອ້ ເນາະ ພາຍຸມາ. ໂອ້ ໂອ້ ຄວາມແຮງ. ໂອ້ ໂອ້ ທາງຝັ່ງໄທຕົກຢູ່ບໍ່ພີ່ນ້ອງເອີຍເນາະ? ໂອ້ ບໍ່ຊ່ວງບໍ່ເຊົາໝົດຄືນແບບນີ້ແຫຼະພີ່ນ້ອງເອີຍເນາະ. ຝົນ ຝົນແຮງ ຝົນນີ້ບໍ່ແຮງປານໃດພີ່ນ້ອງ ແຕ່ເປັນຝົນຝອຍນະ ຝອຍມາເລີຍ. ໂອ້ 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 ພັດເອົາເຮືອນຊານບ້ານຊ່ອງ ແຕ່ວ່າເຮືອນບ່າວນົງນີ້ໝົດເລີຍເນາະ. ປຽກໝົດ ຍ້ອຍໝົດຫັ້ນນະ. ນີ້ ຍ້ອຍຕາມຊອກຕາມມຸມນີ້ແຫຼະ ແຕ່ເພາະວ່ານ້ອງເຮັດແຕ່ກີ້ບໍ່ເປັນເນາະ ກໍເລີຍປຽກໝົດ ນອນກໍປຽກໄປເລີຍເນາະ. ຈັກຊິເວົ້າຫຍັງມັນເລີຍນີ້ເນາະ. ອັນນີ້ກໍຈົນຍ້ອຍນີ້ເນາະ ອັນນີ້ ເບິ່ງຕິນີ້ ຈົນນ້ຳຍ້ອຍເລີຍນີ້ເນາະ. ນີ້ ໂອ້ ຝົນມັນກະໜ່ຳ ປຽກໝົດ. ນີ້ກໍ ໂອ້ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ບ່າວນົງກະຂໍຄຳແນະນຳເນາະ ຈາກ FC ໝົດສູ່ຜູ້ສູ່ຄົນນີ້ແຫຼະເນາະ ທີ່ເຂົ້າມາຕິດຕາມ ໃຫ້ກຳລັງໃຈທາງບ່າວນົງເນາະ. ໂອ້ ໂອ້ ແຮງອີ່ຫຼີ ທັງລົມທັງຝົນ. ມື້ນີ້ໜ້າຈະບໍ່ໄດ້ໄປໃສ ເບິ່ງກັບພີ່ນ້ອງເອີຍເນາະ ຖ້າວ່າບໍ່ໄດ້ໄປປາກເຊ. ໂອ້ ໂອ້ ເວົ້າແລ້ວກໍຍັງແຮງເລີຍ ປຽກມາເລີຍ. ໂອ້ ນີ້ເວົ້າ ໂອ້ ແຮງອີ່ຫຼີພີ່ນ້ອງເນາະ. ຝົນຄວາມແຮງ ພາຍຸເຂົ້າລາວໃຕ້ເດີພີ່ນ້ອງເດີ ຖະຫຼົ່ມທະລາຍ. ໂອ້ ມາທາງນີ້ອີກບັດນີ້ ປາດໂທ້ ໂອ້ ຄົນນຳມາເລີຍພຸ້ນ. ໂອ້ ນີ້ກໍເກັບມາຈາກສວນບ່າວຕຽງແຫຼະ ແຕ່ອ້າຍແດງເກັບໃຫ້ ເປັນໝາກເຜັດອ້າຍແດງຊີ້ເນາະ ໝາກເຂືອອ້າຍແດງ ໝາກຖົ່ວດິນເພິ່ນເກັບມາວານນີ້ເນາະ. ອໍ ຝົນກະປຽກໝົດ ໂອ້ ນ້ຳຈະຖ້ວມເນາະ ຖ້ວມເລີຍເຮືອນບ່າວນົງ. ນີ້ ມັນຊິເຮັດຈັ່ງໃດບາດນີ້ ນີ້ຖ້ວມໝົດເລີຍ. ໂອ້ ລ້ຽງປາຈົນໄດ້ພີ່ນ້ອງເນາະ. ຫຼັງບ້ານນີ້ ຖະຫຼົ່ມທະລາຍເລີຍ ນ້ຳຖ້ວມ ເຕັມເມິກກະລອກະລາ ໂອ້ ນ້ຳຖ້ວມເລີຍຊັ້ນ. ໂອ້ ຖ້ວມໝົດ. ໂອ້ ນ້ຳເຕັມເຮືອນເລີຍ. ເນາະ ນີ້ ຫ້ອງນ້ຳຖ້ວມໝົດ. ນີ້ ນີ້ກໍຖ້ວມໝົດເລີຍ. ນີ້ກໍຖ້ວມ. ເອົາ ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນພີ່ນ້ອງເນາະ. ມີແຕ່ຄອມເມັນມາເດີພີ່ນ້ອງເດີເນາະ ວ່າຊິໃຫ້ບ່າວນົງຕັດສິນໃຈແບບໃດພີ່ນ້ອງເນາະ ເພາະວ່າບ່າວນົງຊິລົງຄລິບແລ້ວກະບ່າວນົງຊິເດີນທາງໄປນະພີ່ນ້ອງເນາະ. ຊິໄປອ່ານຄອມເມັນເບິ່ງພີ່ນ້ອງ ໂຕໃດ ບ່າວນົງກະຊິມາຕິດຕອງເບິ່ງພີ່ນ້ອງເນາະ ວ່າຊິເອົາລົດໃໝ່ ຫຼືວ່າຊິແປງລົດເກົ່າ ຫຼືຊິຂາຍພີ່ນ້ອງເນາະ. ໃຫ້ FC ຄອມເມັນມາພີ່ນ້ອງເນາະ. ແຕ່ຕອນນີ້ພາຍຸເຂົ້າປຽກໝົດ ມີແຕ່ຢູ່ເຮືອນຄົວນີ້ແຫຼະບໍ່ປຽກເນາະ. ບ່າວນົງເຮັດໃໝ່ ເສີມໃໝ່ນະ ບ່ອນເຮືອນຄົວນີ້ໄດ້ປາດໄດ້ຫຍັງ ບ່ອນເຮືອນໃຫຍ່ນີ້ບໍ່ໄດ້ປາດເນາະ. ມີແຕ່ເບິ່ງກ່ອນປີໜ້າ ບ່າວນົງຊິມ້າງປີໜ້າຍາມແລ້ງພຸ້ນແຫຼະ ມ້າງໆ ແລ້ວຕັດມາເຮັດໃໝ່ເນາະ. ບໍ່ໄຫວແລ້ວຂະໜາດນີ້ ເປັນແນວນີ້ນີ້ ເຮືອນຄົວຍັງແຄ່ແນ່ເດ້ພີ່ນ້ອງເນາະ ບໍ່ປຽກບໍ່ຫຍັງແຄ່ແນ່ຢູ່. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ກະຂອບອົກຂອບໃຈ ຂອບຄຸນຂອບຄຸນທາງຜູ້ໃຫຍ່ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈບ່າວນົງຕະຫຼອດມາເນາະ. ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານເນາະ ຢູ່ດີມີແຮງເໝິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ. ໄປ ບາຍບາຍ.